ພິທີສະເຫຼີມສະຫຼອງວັນປົດປ່ອຍແຂວງນ້ຳທາ ວັນທີ 6 ພຶດສະພາ 1962 ຫາ 6 ພຶດສະພາ 2017 ຄົບຮອບ 55 ປີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ພຶດສະພາ 2017 ໂດຍເລີ່ມຈາກຄະນະນຳຂອງແຂວງ, ນັກຮົບນັກປະຕິວັດ, ສອງກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະນຳຂອງເມືອງຫຼວງນ້ຳທາ ໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ອະດີດຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ແລະ ເຂົ້າວາງພວງມາລາ ຢູ່ທີ່ອະນຸສາວະລີນັກຮົບວິລະນາມ ທີ່ໄດ້ເສຍສະຫຼະເລືອດເນື້ອເພື່ອການປະຕິວັດປົດປ່ອຍຊາດ, ປົດປ່ອຍປະຊາຊົນ. ຈາກນັ້ນໄດ້ເຂົ້າຮ່ວມງານໂຮມຊຸມນຸມມີດຕິງ ຢູ່ທີ່ສະໜາມກິລາເກົ່າຂອງແຂວງ. ເຂົ້າຮ່ວມໂດຍມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ, ອະດີດການນຳຂອງແຂວງ, ພະນັກງານປະຕິວັດອາວຸໂສບຳນານ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ກອງກຳລັງສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການອ້ອມຂ້າງແຂວງ, ນັກຮຽນຮູ້ປັນຍາຊົນ, ກອງກຳລັງປະຊາຊົນບັນດາເຜົ່າພາຍໃນແຂວງ, ບັນດາທ່ານແຂກພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ພິທີທ່ານ ເພັດຖາວອນ ພິລະວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງນ້ຳທາ ໄດ້ເລົ່າມູນເຊື້ອວັນປົດປ່ອຍແຂວງນ້ຳທາໃນປີ 1962 ຈັກກະພັດອາເມລິກາ ແລະ ລູກແຮ່ງຕີນມືຂອງມັນ ມີກົນອຸບາຍບັງບຽດຍຶດເອົາທົ່ງພຽງຫຼວງນ້ຳທາເປັນຖານທີ່ໝັ້ນ ເພື່ອບຸກໂຈມຕີເຂົ້າພາກເໜືອຂອງປະເທດຫວຽດນາມ ແລະ ຕັດຂາດເສັ້ນທາງລຳລຽງຂົນສົ່ງຈາກຫວຽດນາມ ແລະ ຈີນເຂົ້າມາພາກເໜືອຂອງປະເທດເຮົາ. ໂດຍເຫັນໄດ້ກົນອຸບາຍດັ່ງກ່າວ, ມາຮອດເດືອນມັງກອນ 1962 ສູນກາງພັກປະຊາຊົນປະຕິວັດລາວ ໄດ້ຕົກລົງກະກຽມເປີດບັນຮົບປົດປ່ອຍຫຼວງນ້ຳທາຂຶ້ນ, ໂດຍມີກຳລັງທະຫານຫຼວງຂອງລາວ ແລະ ຫວຽດນາມເຂົ້າຮ່ວມເກົ້າກອງພັນ ແລະ ກຳລັງທ້ອງຖິ່ນເຂົ້າຊ່ວຍໜູນ. ມາຮອດເວລາ 3 ໂມງເຊົ້າຂອງວັນທີ 6 ພຶດສະພາ ປີ 1962 ບັນຮົບແຂວງຫຼວງນ້ຳທາເລີ່ມແຕກສຽງປືນ ໂດຍໃຊ້ກຳລັງໄຟບຸກໂຈມຕີຍິງຖະຫຼົ່ມໃສ່ຈຸດສຸມຕ່າງໆຂອງສັດຕູຢ່າງແຂງແຮງ, ເຮັດໃຫ້ກຳລັງຂອງສັດຕູຕົກຢູ່ໃນສະພາບກະວົນກະວາຍ ແລະ ບໍ່ສາມາດຈັງທ່າໄດ້. ສາມາດຍຶດປ້ອມຄ້າຍຂອງສັດຕູໄດ້ຫຼາຍຈຸດ ຄື ບ້ານຫ້ວຍຫົກ, ນານ້ອຍ, ບ້ານປຸງ, ນ້ຳປິກ ແລະ ເຂດຕາເວັນຕົກສຽງໃຕ້ຂອງທົ່ງພຽງເມືອງຫຼວງນ້ຳທາ. ຮອດເວລາ 11 ໂມງຂອງວັນທີ 6 ເດືອນ 5 1962 ສາມາດປົດປ່ອຍ ແລະ ເປັນເຈົ້າຂອງທົ່ງພຽງເມືອງຫຼວງນ້ຳທາ. ບັ້ນຮົບປົດປ່ອຍແຂວງນ້ຳທາເປັນບັ້ນຮົບໃຫຍ່, ສາມາດປັດເຂ່ຍຂອງກຳລັງສັດຕູອອກຈາກວົງສູ້ຮົບໄດ້ 2,000 ກວ່າບັກ, ລັບສູນສັດຕູໄດ້ 327 ບັກ, ຈັບທະຫານສັດຕູໄດ້ 1,522 ບັກ, ຍິງຍົນຂອງສັດຕູຕົກສອງລຳ, ຍຶດອາວຸດ, ລູກກະສຸນ, ພາຫະນະ, ສະບຽງອາຫານ, ເຄື່ອງນຸ່ງຫົ່ມຕ່າງໆໄດ້ຫຼາຍຮ້ອຍໂຕນ, ປົດປ່ອຍດິນແດນ 8,000 ກິໂລຕາແມັດ, ປົດປ່ອຍປະຊາຊົນໄດ້ 76,000 ຄົນ. ໄຊຊະນະບັ້ນຮົບແຂວງຫຼວງນ້ຳທາ ແມ່ນໄຊຊະນະຂອງກຳລັງແຮງ, ແຮງນ້ຳໃຈຮັກຊາດ, ນ້ຳໃຈຄຽດແຄ້ນຈັກກະພັດຜູ້ຮຸກຮານ, ນ້ຳໃຈຕໍ່ສູ້ອັນອົງອາດກ້າຫານບໍ່ຍອມຈຳນົນສັດຕູຂອງກອງທັບ ແລະ ປະຊາຊົນລາວໃນທົ່ວປະເທດ, ໂດຍສະເພາະແມ່ນກອງທັບ ແລະ ປະຊາຊົນບັນດາເຜົ່າຂອງແຂວງຫຼວງນ້ຳທາ, ແມ່ນໄຊຊະນະແຫ່ງຄວາມສາມັກຄີແບບພິເສດ ລະຫວ່າງກອງທັບປະຊາຊົນລາວກັບກອງທັບປະຊາຊົນຫວຽດນາມອ້າຍນ້ອງ, ແມ່ນໄຊຊະນະແຫ່ງການສະໜັບສະໜູນຊ່ວຍເຫຼືອຂອງບັນດາປະເທດເພື່ອນມິດສະຫາຍ ເປັນຕົ້ນແມ່ນ ສາທາລະນະລັດປະຊາຊົນຈີນ, ອະດີດສະຫະພາບໂຊວຽດ ແລະ ປະເທດອື່ນໆ. ໄຊຊະນະອັນເປັນປະຫວັດສາດນີ້ ເປັນການທັບມ້າງເຈດຈຳນົງຍຸດທະສາດຂອງຈັກກະພັດອາເມລິກາ ແລະ ລູກແຮ່ງຕີນມືຂອງພວກມັນຢູ່ລາວໃຫ້ປະລາໄຊລົງ. ຈາກໄຊຊະນະເປັນການປຸກລະດົມແນວຄິດຈິດໃຈຂອງກອງທັບ ແລະ ປະຊາຊົນລາວໃນທົ່ວປະເທດ ແລະ ເຮັດໃຫ້ກຳລັງຂອງການປະຕິວັດເຮົາເຕີບໃຫຍ່ຂະຫຍາຍຕົວຢ່າງໄວວາ, ເຮັດໃຫ້ເຂດປົດປ່ອຍນັບມື້ນັບກວ້າງຂວາງອອກຢ່າງບໍ່ຢຸດຢັ້ງ, ບັງຄັບໃຫ້ຈັກກະພັດອາເມລິກາຕ້ອງຍອມເຊັນສັນຍາເຊີແນວກ່ຽວກັບລາວໃນປີ 1962, ສ້າງຕັ້ງລັດຖະບານປະສົມສາມຝ່າຍຂຶ້ນ, ເຮັດໃຫ້ກຳລັງປະຕິວັດເຮົາຍາດໄດ້ໄຊຊະນະນີ້ຕໍ່ໄຊຊະນະໃໝ່ ຍິ່ງໃຫຍ່ກວ່າເກົ່າ, ຈົນເຖິງປົດປ່ອຍທົ່ວປະເທດຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ ປີ 1975. ຫັນຈາກການລ້ຽງແບບທຳມະຊາດ, ເຄິ່ງທຳມະຊາດ, ຫັນມາລ້ຽງແບບເປັນຟາມ. ການປູກໄມ້ ແລະ ເຄື່ອງປ່າຂອງດົງກໍໄດ້ຮັບການຈັດຕັ້ງປະຕິບັດ ເປັນຕົ້ນ ອັນພົ້ນເດັ່ນແມ່ນຂະບວນການປູກຢາງພາລາທົ່ວແຂວງ ມີເນື້ອທີ່ 34,000 ກວ່າເຮັກຕາ, ສາມາດຈັດສັນອາຊີບຄົງທີ່ ແລະ ຍຸຕິການຖາງປ່າເຮັດໄຮ່ໃຫ້ແກ່ປະຊາຊົນ 19,654 ກວ່າຄອບຄົວ. ທົ່ວແຂວງມີຊົນລະປະທານ 285 ແຫ່ງໃນປີ 1976 ມາເປັນ 1,144 ແຫ່ງໃນປີ 2016. ມູນຄ່າສິນຄ້າສົ່ງອອກຈາກ 2 ລ້ານໂດລາໃນປີ 1985 ມາເປັນ 64 ລ້ານໂດລາໃນປີ 2016 ເພີ່ມຂຶ້ນ 62 ລ້ານກວ່າໂດລາ. ວຽກງານອຸດສາຫະກຳ ແລະ ຫັດຖະກຳໄດ້ມີໜໍ່ແໜງໃໝ່ເກີດຂຶ້ນ. ທົ່ວແຂວງມີໂຮງງານອຸດສາຫະກຳປຸງແຕ່ງຂະໜາດນ້ອຍ, ຂະໜາດກາງ 181 ແຫ່ງ, ທຽບໃສ່ປີ 1985 ເພີ່ມຂຶ້ນ 175 ແຫ່ງ. ລວມຍອດມູນຄ່າຜະລິດຕະພັນອຸດສາຫະກຳ ແລະ ຫັດຖະກຳພາຍໃນບັນລຸ 218 ຕື້ກວ່າກີບ. ພື້ນຖານໂຄງລ່າງໄດ້ຮັບການປັບປຸງ ແລະ ກໍ່ສ້າງຈາກຕົວເມືອງໄປສູ່ຊົນນະບົດ ເປັນຕົ້ນແມ່ນຖະໜົນຫົນທາງ, ໄຟຟ້າ, ນ້ຳປະປາ, ໂຮງຮຽນ, ໂຮງໝໍ, ສຳນັກງານຫ້ອງການ, ໂຮງແຮມ, ເຮືອນພັກ, ເຮືອນຊານບ້ານຊ່ອງຂອງປະຊາຊົນ, ນ້ຳລິນ, ນ້ຳສະອາດ, ໂທລະຄົມມະນາຄົມ. ທົ່ວແຂວງມີເສັ້ນທາງລົດຍາວທັງໝົດຈາກ 265 ກິໂລແມັດໃນປີ 1976 ມາເປັນ 2,106 ກິໂລແມັດໃນປີ 2016. ບ້ານທີ່ມີເສັ້ນທາງລົດເຂົ້າໄປເຖິງ 351 ບ້ານ, ເພີ່ມຂຶ້ນ 286 ບ້ານ. ປະຊາຊົນໄດ້ນຳໃຊ້ໄຟຟ້າຈາກ 8.5 ສ່ວນຮ້ອຍ ມາເປັນ 92.24 ສ່ວນຮ້ອຍໃນປີ 2016. ໄດ້ນຳໃຊ້ນ້ຳປະປາກວມ 96 ສ່ວນຮ້ອຍຂອງປະຊາກອນໃນເທດສະບານຂອງແຂວງ, ຂອງເມືອງ, ນຳໃຊ້ໂທລະສັບຕັ້ງໂຕະ ແລະ ມືຖືກວມ 95 ສ່ວນຮ້ອຍຂອງຈຳນວນບ້ານໃນທົ່ວແຂວງ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການທຳມາຫາກິນຂອງປະຊາຊົນບັນດາເຜົ່າ, ສ້າງຄວາມເຊື່ອໝັ້ນໃຫ້ແກ່ການລົງທຶນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ. ຮັບປະກັນເຮັດໃຫ້ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກຢ່າງເປັນເຈົ້າການ. ໃນງານສະເຫຼີມສະຫຼອງວັນປົດປ່ອຍແຂວງຫຼວງນ້ຳທາຄົບຮອບ 55 ປີໃນປີນີ້, ທາງແຂວງໄດ້ຈັດເປັນງານໃຫຍ່ໃຫ້ມີບັນຍາກາດຄຶກຄື້ນ, ໂດຍໄດ້ເປີດງານຕະຫຼາດນັດຂາຍສິນຄ້າ, ວາງສະແດງຜະລິດຕະພັນ, ຜົນງານການເຄື່ອນໄຫວຂອງບັນດາພະແນກການອ້ອມຂ້າງແຂວງເມືອງ, ມີການແຂ່ງຂັນກິລາປະເພດຕ່າງໆ ເຊັ່ນ ບານເຕະ, ກິລາລັອກປີກໄກ່, ຂີ່ລົດຖີບ, ຊົມການສະແດງຄົນບິນ, ສະແດງສິລະປະວັນນະຄະດີ ບັນດາເຜົ່າຂອງບັນດາເມືອງ ແລະ ອ້ອມຂ້າງ, ເດີນແບບອາພອນເພັດບັນດາເຜົ່າ, ໂດຍມີການຄົບງັນເປັນເວລາ 7 ວັນ, ນັບແຕ່ວັນທີ 1 ຫາວັນທີ 7 ພຶດສະພາຈຶ່ງສຳເລັດ.